ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍອີກແລ້ວ. ມື້ນີ້ບ່າວນຶກມາຫານ້ອງປາຍົງເນາະ ຕອນແລງໆ. ຕອນນີ້ກໍເປັນເວລາ 4 ໂມງ 4 ໂມງຍ່າງແລ້ວທຸກຄົນເນາະ. ນ້ອງປາຍົງໃຫ້ບ່າວນຶກມາເອົາເຄື່ອງໄປຝາກໃຫ້ນ້ອງປາຍົງເດ້. ບ່າວນຶກກໍເລີຍມາເອົາເຄື່ອງປາຍົງໄປຝາກເດ້, ແລ້ວກໍເອົາເງິນທີ່ລູກຄ້ານ້ອງປາຍົງໂອນເງິນມາເຂົ້າບັນຊີບ່າວນຶກ, ບ່າວນຶກກໍເລີຍໄປກົດໃຫ້ນ້ອງປາຍົງເດ້ພີ່ນ້ອງເນາະ. ບັນຍາກາດຍາມມື້ແລງພີ່ນ້ອງເນາະ, ຕາເວັນກໍໃກ້ຊິຕົກດິນແລ້ວແຫຼະນີ້. ແຕ່ຕອນນີ້ 4 ໂມງຍ່າງພີ່ນ້ອງເນາະ. ເປັນ 3 ໂມງຢູ່ 4 ໂມງ 4 ໂມງຍ່າງເນາະ. ນີ້ບັນຍາກາດເນາະ, ມື້ນີ້ບ່າວນຶກກໍມາຜູ້ດຽວ. ນ້ອງປາຍົງ ບ່າວນຶກມາຜູ້ດຽວມື້ນີ້ພີ່ນ້ອງ. ມີ FC ເພິ່ນຊື້ຂະໜົມມາຝາກນ້ອງປາຍົງເດ້. ເອົ້າ ປາຍົງ ສະບາຍດີ. ສະບາຍດີ ແມ່ ສະບາຍດີພໍ່. ສະບາຍດີ. ໂອ້ຍ ເອົ້າ ປາຍົງ ໃຫ້ແມ່ເບິດເນາະ. ບໍ່ໃຫ້ນ້ອງປາຍົງກິນ. ໄອ້ຫຼ້າເດ້. ໂດຍ ຫຼ້າໄປຂຸດໜູ. ຂຸດ ເອົ້າ ຄິດວ່າຂຸດຄີງ ບໍ່ແມ່ນຊັ້ນ. ດຽວໄປຫາເງິນເນາະ ໄປຫາກິນບໍ່? ຂຸດໜູ ໄປຫາກິນເນາະ. ເອົາໄປຫາກິນເນາະ ເກັບຜັກຫັກໜໍ່ໄມ້ ໄປຂຸດໜູ ຂຸດຕຸນ. ຕຸນ ໂອ້ ຕຸນນີ້ແຊບເດ້ເນາະ. ເອາະກິນແຊບ ປີ້ງກໍແຊບ. ໂອ້ ຕຸນນີ້ກິນທັງຂີ້ໄດ້ບໍ່? ນັ່ງຕັ້ງເລີຍ. ອັນນີ້ບໍ່ໄດ້ເອົາກົ້ນມາ ກິນໄດ້ ນະ. ປາຍົງເຄີຍກິນອັນເປັນໄສ້ອັນຂອງຕຸນນັ້ນນະ ກິນບໍ່? ບໍ່ກິນບໍ່? ກິນຢູ່ບໍ່? ມັນຫອມເດ້ເນາະ. ກິນບໍ່? ອັນນີ້ກໍກິນ ກິນ. ມີແຕ່ຖິ້ມແຕ່ອັນຫຍັງກໍ ອັນໂຕອັນເປັນຕອນນັ້ນເນາະ. ຖິ້ມເປັນຕອນ ແລ້ວໃສ່ອັນນັ້ນມາກິນໝົດ. ອັນສີຂາວໆ ແລ້ວກໍດຳໆ ແຊບ. ມັນຄືວ່າຫອມຫັ້ນນະ ມັກກິນ. ໂອ້ ດົນບໍ່ໄດ້ກິນແລ້ວ. ມັກຂຸດຕຸນເອົາແທ້ວ່າ ລະຄົນມື້ໜຶ່ງກໍໄດ້ສີ່ຫ້າໂຕວ່າ. ພໍໄດ້ກິນ ກິນ. ໂດຍ ໂດຍ. ທີ່ໃສ່ກໍກິນ. ມື້ນີ້ບໍ່ໄປຫຍັງບໍ່? ບໍ່ ມື້ນີ້ວ່າຊິ ກະວ່າຊິເຮັດທີ່ໃຫ້ ເຮັດຂອງອັນນ່າ ແມ່ນວ່າເວລາຫັ້ນເຈັບຂີ້. ອ້າວ ເຈັບຫູເດ້ ເຈັບຫູ. ໂອ້ ບໍ່ໄປໂຮງໝໍບໍ່? ບໍ່ໄປກວດ? ບໍ່ແລ້ວ ເຂົາວ່າແນວໃດ? ກິນຢາກໍບໍ່ດີ. ບໍ່ດີ ເຈັບໄປກັນ ເຈັບຄົມ. ໂອ້ຍ ນັ່ງຕັ້ງ ຄົມຂີ້ເບິ່ງ ເຂົາວ່າຜິດຜີປາ. ອໍ ຜິດຜີເນາະ. ແຕ່ມື້ນີ້ກໍ ກິນຢາກໍບໍ່ດີ ກໍເລີຍຈັກໄກ່ ເຂົານີ້ເຄືອກັນມາຈັກໄກ່ ບັດນີ້ມັນດີ ເພາະເປັນພໍ່ນ້ອງຫຼານນະ. ອໍ ຍັງບໍ່ທັນໄດ້ເຮັດເທື່ອແມ່ນບໍ່? ກຳລັງຊິເຮັດ. ຍັງບໍ່ໄດ້ຈັບໄກ່ເທື່ອ ຈັບໄກ່ບໍ່ໄດ້ເທື່ອ. ອໍ ຕ້ອງມືດຕ້ອງຄ່ຳກ່ອນເນາະ ມັນຈຶ່ງມາເຮືອນມານອນ. ຈັບບໍ່ໄດ້ເປັນ. ໄກ່ໂຕໃຫຍ່ບໍ່? ຄືວ່າໂຕໃຫຍ່ຊິຖ້າກິນຫົວມັນ. ຮະ? ເອົາ ບໍ່ໄດ້ເຮັດຄວັນແບບນັ້ນຫວາ? ອໍ ມີແຕ່ເຮັດໃຫ້ຜີຊື່ໆ. ອໍ ໄປປະຢູ່ທາງໃຫຍ່. ອໍ ໂອ້ ໄກ່ນ້ອຍຊື່ເນາະ ສ່ຳແຂນນີ້ບໍ່? ອໍ ແມ່ນຕົວໄກ່ນະ ຢູ່ເຈົ້ານອກໄກ່ເອົາ. ກິນຢາກໍບໍ່ດີ. ໂອ້ ກິນຢາກໍບໍ່ດີເນາະ. ກິນຢາກໍບໍ່ດີ ຕ້ອງປົວ. ອໍ ໂດຍ ຕ້ອງປົວໂດຍວິທີນີ້ເນາະ ປົວໂດຍໝໍມົນເນາະ. ແລ້ວອ້າຍຫຼ້າໄປຫຍັງ ຄືວ່າອັນນັ້ນ ຄືວ່າເຈັບ? ຢູ່ໆແລ້ວເຈັບຫັ້ນແຫຼະ. ຢູ່ໆແລ້ວເຈັບ. ບໍ່ແມ່ນຫຼິ້ນເກມຫຼາຍບໍ່? ໄປໃຫ້ນຳໝູ່ເຂົາໄດ້ສອງມື້ມາ ໄດ້ນອນກາງຄືນກໍເຈັບ. ໂດຍ ໂດຍ ເຈັບແຮງ ຄືວ່າໝົດຫຍັງເຂົ້ານີ້. ໂດຍ ກະເບິ່ງກໍບໍ່ເຫັນ ບໍ່ເຫັນ ກວດກໍບໍ່ເຫັນຫຍັງ. ອໍ ໜຸ່ມອອກຫຍັງມາ ເອົານ້ຳມາ. ເປັນຕຸ່ມ. ເອົາເປັນນ້ຳ ມັນເປັນຕຸ່ມແລ້ວຊັ້ນນະ. ເອົານ້ຳມາ ລູກກໍເຄີຍເປັນຄືກັນ. ຢາມກິນ. ເອົາ ກິນຢາມັນ ກິນຢາແລ້ວຈັກມື້ມັນຈຶ່ງອັນນັ້ນ? ເອົາລອງປົວເບິ່ງດູ ປົວຫຼາຍວິທີເບິ່ງ. ໝານ້ອຍນອນເບິດແລ້ວ. ຄົນຫຼັບເລີຍ. ລູກກະໂຕໄດ໋ນີ້ ເຫັນບໍ່? ໜ້າຮັກທຸກໂຕເລີຍພີ່ນ້ອງເນາະ. ແຕ່ເຂົາເຈົ້າໝາຍໄວ້ໝົດແລ້ວ ແມ່ນບໍ່ ປາຍົງ? ຮະ? ເອົາໝົດແລ້ວບໍ່? ສາມໂຕ ຍັງໂຕໜຶ່ງເນາະ. ປາຍົງເອົາໂຕໃດ? ປາຍົງເອົາໂຕນີ້. ເອົາໂຕນີ້ບໍ່? ໂຕໃຫຍ່ກວ່າໝູ່ບໍ່ນີ້? ມາເບິ່ງໂຕໃດກໍໜ້າຮັກເບິດ. ໂຕນ້ອຍນີ້ມັນໜ້າຮັກ ແຕ່ຍ່າງມານີ້ມັນຂີ້ດື້ເລີຍ ມັນໄປລັກໄກ່ເຂົາ. ມື້ນີ້ປາຍົງໃຫ້ມາເອົາເຄື່ອງໄປຝາກແດ່ພີ່ນ້ອງເນາະ. ນ້ອງປາຍົງກໍຊ່ວງນີ້ກໍໄດ້ຂາຍເຄື່ອງດີໆເນາະ ອໍເດີບັກຫຼາຍ ເປັນຮ້ອຍໆອໍເດີພຸ້ນເນາະ. ບໍ່ ບໍ່ຮອດຮ້ອຍ. ບໍ່ຮອດຮ້ອຍ. ກິນແມ່ນ້ຳຫວານ ຈັກໜ້ອຍມັນຊິອຸ່ນໄດ໋ ມັນບໍ່ແຊບ. ເຮົາເດແຕ່ເຖິງ ເຮົາເດຕອນມັນເຢັນໆ. ມື້ນີ້ໄປໂຮງຮຽນບໍ່? ໄປ. ໄປ. ມື້ນີ້ອອກແຮງງານເນາະ ແມ່ນບໍ່? ວັນພຸດມື້ນີ້ບໍ່? ແມ່ນ. ອອກແຮງງານ. ນັກຮຽນໄປຫຼາຍບໍ່? ຮະ? ບໍ່ ຕອນແລງນີ້ບໍ່ເຂົ້າໂຮງຮຽນ. ອາຈານພັກບໍ່? ຕອນນີ້ຍັງບໍ່ມີ ອາຈານລວມ ໄປ ອາຈານປະຊຸມນີ້ ກິນເບຍຕິ? ແມ່ນ. ມັນເປັນຫຍັງ? ເວົ້າພາສາລາວເບິ່ງດູ. ຮະ? ມັນບໍ່ກິນຫຍັງ? ຫຼັບດີນີ້. ໝາຢູ່ພຸ້ນຄືກັນ ບາງໂຕນີ້ນອນແບບ ມັນນອນຄືຄົນນີ້ ແບບມັນນອນແບບມັນບໍ່ໄດ້ຄວ່ຳລົງຫັ້ນ. ເອົາ ເອົາ ອ້າຂຶ້ນ. ເອີຍ ປາຍົງ ເງິນຄ່າເຄື່ອງນ້ອງຍັງເທົ່າໃດ? ບໍ່ຮູ້. ໂອນໄປ 52 ຍັງເທົ່າໃດກໍ? ໄປກ່ອນເດີ. ບໍ່ເນາະ. 78. ກໍຕ້ອງສະເຕືອ. 78 ບວກ 78 ແສນເທົ່າໃດ? 156,000 ບໍ່? ກູມາຕັ້ງອາຕົວກະ ແມ່ນບໍ່? ໃສ່ອັນ ມື້ນີ້ຈັກອໍເດີມື້ນີ້ນະ? ສີ່. ສີ່ບໍ່? ກໍໄດ້ກຳໄລດີຢູ່ບໍ່? ໜ້ອຍໜຶ່ງແຫຼະ. ໜ້ອຍໜຶ່ງ. ອໍ ພໍມີເງິນໄປໂຮງຮຽນເນາະ. ໂດຍ. ອີຫຍັງຫັ້ນ ໂຕໜູບໍ່? ຮະ? ຢູ່ເສົາຫັ້ນ ໂຮງຢາງນະ. ບໍ່ແມ່ນ ເຜິ້ງ. ຄືໂຕໜູ ນຳນະ ຕັ້ງແຕ່ວັນນັ້ນນະ. ອໍ ຈະໄມ່ຕຸປຶກເນາະ ເຮັດແລ້ວ. ປາຍົງເຮັດຫຍັງ? ໂອ້ຍ ນອນບໍ່ອີ່ມນີ້ນະ ຮັກ ເຮັດໜ້າຮັກແທ້. ມານີ້ ໃສ່ເຄື່ອງ ໃສ່ຖົງເລີຍເດີ. ອ້າວ ບໍ່ໄດ້ເອົາຖົງມາບໍ່ມື້ນີ້ນະ? ເອົາ ແມ່ລູກນະຍັງ ດູ ປາຍົງໃຫ້ໂອນ ເອີຍ ໂອນເງິນໃຫ້ຜູ້ໃດກໍເມື່ອກີ້ນະ? 52,000 ນະ. ປາຍົງສັ່ງອັນຖົງເພັດເຄື່ອງ. 52,000. ເອົາແມ່ນະ ຍັງດູບໍ່ໝົດລະ. ເຂົາໂອນມາ 78 ສອງເທື່ອແມ່ນບໍ່? ແມ່ນ. 78 78 ບວກ 78 ເປັນເທົ່າໃດ? ຮະ? ອໍ ແສນ 156,000 ບໍ່? ແມ່ນ. ອໍ ໂອນອອກໄປ 52,000 ຍັງເຫຼືອ 104,000 ກີບບໍ່? ໂດຍ. ໄອ້ນຶກແຫ່ງລວນນ້ຳທານີ້ເຂົາໂອນໝົດແລ້ວເດີ. ແນວໃດ? ເຂົາໂອນໝົດແລ້ວ. ແຫ່ງລວນນ້ຳທາ. ບໍ່ໃຫ້ເອື້ອຍລີລົມນຳເຂົາຕິ? ຈັ່ງໃດ? ມີແຕ່ຝາກ. ໂດຍ. ກັບນັ້ນຕິ. ເອົາເງິນ. ເງິນຍັງເຫຼືອ ລອງຄູນເບິ່ງດູແມ່ນບໍ່ ຫຼືບໍ່ແມ່ນ? ແມ່ນ ມື້ກີ້ປາຍົງໄລ່ໝົດແລ້ວ. ຍັງເຫຼືອເທົ່າໃດ? 104,000. 4,000 ແມ່ນບໍ່? ໂອ້ ອ້າຍກໍເຈັບຫົວຢູ່. ມີສີທອງບໍ່? ໄດ້ເງິນຊື້ຂະໜົມກິນແລ້ວບັດນີ້ ເອົາ ມີຮອດໃບຍ່ອຍເດີ ດີທີ່ບໍ່ມີໃບ 500 ເນາະ. ມີຫຍັງກໍຕ້ອງຈິງນອມໃສ່ໄດ້. ມື້ອື່ນໄດ້ເຂົ້າໂຮງຮຽນບໍ່? ເຂົ້າ ເຂົ້າປົກກະຕິເນາະ. ຊ່ວງນີ້ເຂົາກວດກາບໍ່ ຫຼືວ່າຄົ້ນຄວ້າ? ຄົ້ນຄວ້າ ຄົ້ນຄວ້າບົດຮຽນ ກຽມຈະສອບເສັງພາກຮຽນທີ່ສຸດທ້າຍແລ້ວເນາະ. ຈົບຊັ້ນແລ້ວເນາະ ຈົບຊັ້ນ ມ.4 ປີໜ້າກໍ ມ.5 ເປັນນັກຮຽນ ມ.ປາຍແລ້ວໄດ໋ບັດນີ້ ປີໜ້າເນາະ. ແມ່ນ. ພັກແລງແລ້ວນ້ອງປາຍົງຊິໄປເຮັດວຽກຢູ່ໃສ ຫຼືໄປເຝົ້າເຮືອນ? ຍັງບໍ່ຮູ້ ບໍ່ຮູ້ເທື່ອ. ໄປໄທນຳພໍ່ແມ່ບໍ່? ໄປແຕ່ເດືອນດຽວ. ບໍ່ຢາກໄປໄທ ບໍ່ຢາກວ່າໄປໄທ ໄປໄຮ່ ບໍ່ຢາກໄປ. ບໍ່ຢາກໄປ ບໍ່ສຳບາຍ ໄປ ພໍ່ບໍ່ໃຫ້ໄປ. ເພາະວ່າໄປໂຮງບານເລີຍ ບໍ່ຢາກໃຫ້ໄປ. ນ້ອງປາຍົງໄປແລ້ວກະ FC ກໍຊິໄຫ້ນຳໝົດທຸກຄົນແຫຼະເນາະ ຄິດຮອດເດ້ເນາະ. ຫຼືວ່າຊິເຝົ້າເຮືອນຢູ່ນຳອາປົງບໍ່? ຍັງບໍ່ຮູ້. ເບິ່ງໄກ່ເບິ່ງອີ່ຫຍັງແດ່ເນາະ ໝາ. ພໍ່ແມ່ໄປຫາເງິນສົ່ງມາໃຫ້ກໍໄດ້ ເດືອນລະ 2-3 ໝື່ນບາດ. 2-3 ໝື່ນນີ້ ຈັກລ້ານຮູ້ບໍ່? ເປັນເງິນກີບຈັກລ້ານ? ບໍ່ຮູ້. ບໍ່ຮູ້. 20 ປາຍລ້ານຕິ ແມ່ນບໍ່? 20 ປາຍລ້ານ ໂອ້ 3 ໝື່ນ ແມ່ນບໍ່? 38 ປະມານ 20 19 ຫຼືວ່າ 20 ປາຍລ້ານ. ຢາກໄດ້ໂທລະສັບໃໝ່ກໍຢາກໄປເຮັດວຽກຢູ່ໂຮງພະຍາບານ ກໍຊິໄດ້ເງິນຊື້ໂທລະສັບໃໝ່. ອໍ ເອົ້າ ໄດ້ iPhone 17 Pro Max ແລ້ວບໍ່ພໍໃຈເທື່ອນະ? ບໍ່. ອັນກໍ iPhone 17 Pro Max ເປັນຂອງກັອບປີ້ເນາະ. ບໍ່ແມ່ນຂອງກັອບປີ້ດອກ ມັນເປັນຮູບຮ່າງມັນຊື່ໆ ແຕ່ທາງໃນມັນເປັນ Android ບໍ່ແມ່ນ iPhone ບໍ່ແມ່ນ iOS. ຢາກໄດ້ iPhone ເນາະ ສາວນ້ອຍສ່ຳປາຍົງນີ້ ກຳລັງຢາກໄດ້ iPhone ເດ້ ແຕ່ລະຄົນກໍໄດ້ ຄືນ້ອງອັນນັ້ນຢູ່ນຳປຸ້ຍກໍຢາກໄດ້ iPhone ວ່າຊັ້ນ ຄວາມຝັນຢາກໄດ້ iPhone ວ່າຊັ້ນ. ບາງທີ ບາງຄືນນີ້ນອນແລ້ວຝັນເຫັນ iPhone ຝັນໄດ້ iPhone ວ່າຊັ້ນ. ໂອ້ຍ ເປັນຕາອີ່ຕົນເດ້ ກໍຄືເຮົາຕອນນ້ອຍຫັ້ນແຫຼະ ຢາກໄດ້ລົດນ້ອຍອີ່ຫຍັງບໍ່ ຄືແບບນີ້ນະ ໄດ້ແລ້ວກໍກອດນອນໝົດຄືນແຫຼະ ຕອນນ້ອຍນະ ມັກເດ້ ໃຫຍ່ມາແລ້ວກະແນວຄິດກະປ່ຽນໄປ. ປາຍົງນີ້ຢາກໄດ້ iPhone ມາຣີວິວເຄື່ອງຊື່ໆ. ນ້ອງປາຍົງຢາກໄດ້ iPhone ມາຣີວິວເຄື່ອງຊື່ໆ ມັນແຈ້ງດີເດ້ເນາະ. ແມ່ນ. ແລ້ວລູກຄ້າກໍເບິ່ງແລ້ວມັນຈະຕົງປົກຫັ້ນນາ. ງາມ. ງາມ. ເອົາໂທລະສັບທຳມະດາຖ່າຍມັນອາດຈະມົວໆຈັກໜ້ອຍແດ່ ແລ້ວເຂົາຄິດວ່າມັນ ສິນຄ້າມັນບໍ່ງາມ ເຂົາກໍບໍ່ຊື້ຊ່ວຍ. ເອົາ iPhone ມາຖ່າຍມັນຈຶ່ງເປັນທຳມະຊາດ ຕົງປົກ. ກໍມີລູກຄ້າມາອຸດໜູນຊ່ວຍ ຫຼືກະຂາຍໄປຫັ້ນກ່ອນແຫຼະ ບາງທີກະໄດ້ກຳໄລກະເກັບໄວ້ ກະໄດ້ iPhone ບໍ່ຈັກເນາະ ອີກຕື່ມ 4-5 ປີ. ນ້ອງປາຍົງ ຫຼາຍແຕ່ບໍ່ໄດ້ ບໍ່ໄດ້ເງິນຊື້ iPhone ນະ. ລ້ຽງເປັດລ້ຽງໄກ່ເອົາ ລ້ຽງເປັດລ້ຽງໄກ່ຂາຍ ເກັບໄວ້ ເກັບໄວ້. ແລ້ວພໍ່ແມ່ນ້ອງປາຍົງບໍ່ໄດ້ 4-5 ມື້ນີ້ບໍ່ໄດ້ໄປອັນເຮັດວຽກບໍ່? ບໍ່ໄດ້ຫາເງິນບໍ່? ມື້ນັ້ນເພິ່ນໄປທຳໄຮ່ຜູ້ ມື້ນັ້ນໄປນະ ໄປຊ່ວຍເຂົາຊ້ຳໝົດ. ແລ້ວລະບໍ່? ແລ້ວລະ. ອໍ ວັນນີ້ໄປປູກສາລີຢູ່ດິນບ່ອນ ເອົ້າ ມື້ນັ້ນປາຍົງໄປໄຮ່ຫຼືຈັ່ງໃດ? ຫຼືວ່າໄປອັນອະນາໄມພຸ້ນບໍ່? ອະນາໄມອັນບ່ອນດິນໃໝ່ບໍ່? ອໍ ນ້ອງຖ່າຍຮູບມາ ຕັດຫຍ້າໄປ ມື້ວັນນີ້ແມ່ກໍໄປປູກສາລີໃສ່. ປູກສາລີ ຊອກເບ້ຍ. ໄມ້ມາປູກໃສ່ ໝາກກ້ວຍ ໝາກກ້ວຍ ໝາກນັດອີ່ຫຍັງ ຮຽນ ໝາກມ່ວງ ໝາກສີດາອີ່ຫຍັງກໍເອົາມາປູກ ປູກໄວ້ໂລດ 2-3 ປີກໍໄດ້ກິນໝາກແລ້ວ ປູກໄວ້ໃຫ້ມັນ ອັນນັ້ນ ດິນມັນຈະແຂງແຮງ ມັນຈະບໍ່ເຈື່ອນ ຄັນປູກຕົ້ນໄມ້ຫຼາຍ. ເຮົາໄປປຸກເຮືອນຢູ່ດິນໃໝ່ກ່ອນ ເຮົາຈຶ່ງເຮັດສວນຜັກກໍໄດ້ ເຮັດນາຜັກ ຄືແມ່ນ້ອງປາຍົມໄປຂໍດິນເຂົາເຈົ້າຢູ່ພຸ້ນເນາະ ແມ່ນບໍ່? ໄປຫວ່ານແກ່ນຜັກກາດ ຜັກຫອມປ້ອມ ຜັກຊີ ຜັກອັນ ໄວ້ກິນ ປະຢັດເງິນ ບໍ່ໄດ້ໄປຕະຫຼາດ ປູກໄວ້ຫຼາຍໆ. ມີຫຍັງກະໂຕ ເຮີ້ຍ ແລ້ວເຄື່ອງທີ່ຝາກອ້າຍໄປຝາກອະນຸສິດນີ້ແມ່ນ ມັນເປັນສິນຄ້າຫຍັງ? ເປັນເສື້ອບໍ່? ເສື້ອຜ້າ. ປະເພດເສື້ອຜ້າໜ້າແພບໍ່? ຮະ? ເສື້ອຜ້າໜ້າແພ. ໜ້າແພຫຍັງເກາະ? ກໍເຂົາເວົ້າມັນຕິດກັນຊື່ໆ ເສື້ອຜ້າໜ້າແພ. ຂະໜົມໃຫ້ພໍ່ກິນແດ່ ພໍ່ກໍກິນຂະໜົມ. ເອົາອັນຫຼໍ່ໆນີ້ກໍໄດ້ ແມ່ໆນີ້ພໍ່ບໍ່ອີ່ມເລີຍ. ພໍ່ມາກິນອັນຂະໜົມກຸ້ງ ຂະໜົມ ກິນອັນນີ້ກໍຊິຊື້ມາອີກມື້ໜ້າ. ຊື້ມາ ຜູ້ໃຫຍ່ໃຈດີເພິ່ນຊື້ໃຫ້ໄດ໋ນີ້ເດີ ຂະໜົມນີ້ເດີ. ຂອບໃຈເພິ່ນເດ້ ຂອບໃຈເພິ່ນເດ້. ພໍ່ແມ່ກໍເຂົ້າໄປ ຂອບໃຈໄດ້ກະ ຂອບໃຈຜູ້ໃຫຍ່ໃຈດີຫຼາຍເດີ. ຂອບໃຈຜູ້ໃຫຍ່ໃຈດີຫຼາຍໆເດີ. ໂດຍ ອວຍພອນເບິ່ງດູ. ຮະ? ອວຍພອນດູ ຍັງຈື່ຄຳອວຍພອນຢູ່ບໍ່? ບໍ່ຄ່ອຍຈື່ແລ້ວ. ອ້າວ ບໍ່ໄດ້ເບິ່ງບົດຮຽນເກົ່າຊັ້ນນະ. ຈື່ຢູ່ ຈື່ຢູ່. ຂອບໃຈຂອບຄຸນຜູ້ໃຫຍ່ໃຈດີຫຼາຍໆເດີ ທີ່ຊື້ຂະໜົມໃຫ້ນ້ອງປາຍົງກິນ ຊື້ນ້ຳຫວານໃຫ້ພໍ່ແມ່ນ້ອງປາຍົງກິນ. ມັນເປັນຫຍັງ? ບໍ່ຕື່ນແຫຼະ. ບໍ່ຕື່ນ. ມັນຫຼັບດີ. ມັນຊິໜາວຊິໜາວແຫຼະ. ແລ້ວເຈົ້າຂອງດິນນີ້ແມ່ນ ຕອນນີ້ແມ່ນຢູ່ເຮືອນພໍ່ແມ່ບໍ່ ຫຼືຈັ່ງໃດ? ວ່າເຂົາ ອ້າຍຫຍັງ? ອ້າຍຫົວ ອ້າຍຫົວນະ ເຂົາຢູ່ໃສ? ມັນຈະ ບໍ່ ຕອນ ນຳພໍ່ແມ່ແມ່ນບໍ່? ອໍ ເຂົາກໍມີແຕ່ລໍຖ້າໃຫ້ເຮົານີ້ໄປຢູ່ດິນໃໝ່ ເຂົາຈຶ່ງມາຢູ່ເນາະ. ອໍ ບອກເຂົາຫັ້ນແຫຼະ ລໍຖ້າກ່ອນເດີ ຍັງບໍ່ທັນມີເງິນ ບໍ່ມີງົບໄປປຸກເຮືອນຢູ່ດິນໃໝ່ເທື່ອ ຊິບອກອ້າຍຫົວ. ເຂົາກໍບໍ່ໄດ້ວ່າຫຍັງຕິເນາະ. ວ່າຫຍັງເທື່ອ. ວ່າເຮົານີ້ຫົວກໍມາເຂົາ. ລາວມາເຮັດຫຍັງ? ເບິ່ງໄມ້ບໍ່? ໄປຢູ່ໄຮ່ເຈັດລ້ານ ໄຮ່ຄິງມາ. ຄິງມາ ເຂົາກໍໄດ້ເງິນຫຼາຍຢູ່ບໍ່? ເຂົາເຮັດສວນຄິງບໍ່? ນີ້ບໍ່ໄດ້ລາຄາ ໄດ້ບໍ່ໄດ້ຫຼາຍແຫຼະ. ອໍ ຈັກພັນແລ້ວ? 2,500 2,500 ບໍ່? ອໍ ມີຄົນຊື້ຕິ? ບໍ່ມີຄົນຊື້ເຫລອ? ປູກ ເຂົາໄປປູກມາ. ບໍ່ມີຄົນຊື້ ມີກຳລັງໃຈໂອເນາະ. ວັນສຸກຕໍ່ໄປນີ້ ໄອ້ຫຼ້າກໍໄປຢູ່ ໄປຊ່ວຍອາປູກ. ຊິໄປປູກຄິງອີກ. ຊ່ວຍອາ ຊ່ວຍອາ ຊ່ວຍອາຊື່ໆ. ສວນຄິງອາມັນໃຫຍ່ບໍ່? ກວ້າງບໍ່? ກວ້າງບໍ່? ປະມານເຮັກຕາປາຍ. ເຮັກຕາປາຍ ກວ້າງຢູ່ເນາະ. ຄິງ ປະມານຫ້າຕົ້ນ. ມັນໜັກເດ້ຄິງເນາະ ປູກໜ້ອຍໜຶ່ງ ເວລາກູ້ມາແລ້ວກໍ ໃຫ້ຜົນຂະໜົມອະ ເອີຍໂຍມ. ອາກໍປູກມັນຕົ້ນໄດ້ບໍ່? ມັນຕົ້ນ ພໍ່ແມ່ນ້ອງປາຍົງບໍ່ໄດ້ປູກເນາະ. ຄືພໍ່ແມ່ປາຍົງ ດິນໄຮ່ກໍບໍ່ມີແມ່ນບໍ່? ອໍ ເຊົ່າດິນອາເຮັດເນາະ. ແມ່ກໍຢາກປູກ ແຕ່ວ່າປູກມັນນະ ພໍ່ແມ່ໄປໄທ. ໂອ້ ໄປໄທເອົາ ໄປຫາເງິນຢູ່ໄທໄດ້ຫຼາຍກວ່າເຮັດໄຮ່ຊ້ຳເນາະ. ຫາເງິນໄດ້ມາຊື້ເຂົ້າປະໄວ້ນີ້ໄດ້ຫຼາຍກວ່າເຮັດໄຮ່ຊ້ຳ. ຄົນຢາກຫາເງິນຫາ. ຈ້ະ. ຄ່ານ້ຳມັນແພງ ອີ່ຫຍັງກໍແພງ. ເອົ້າ ກິນຂະໜົມ. ຮະ? ກິນຂະໜົມ. ແມ່ບໍ່ເຄີຍກິນຂະໜົມ. ແມ່ນ. ຕື່ນແລ້ວ ເດັກນ້ອຍຕື່ນແລ້ວ ນາ ໄດ້ກິນຂະໜົມແລ້ວ. ມັນກິນຂະໜົມຄືແມ່ເລີຍ. ມີແຂ້ວແລ້ວບໍ່? ຮະ? ບໍ່ມີເທື່ອ. ແຂ້ວ ມີຟັນແລ້ວບໍ່? ບໍ່ ຍັງບໍ່ໄດ້ມີ. ບໍ່ມີເທື່ອ. ກິນເກັ່ງເນາະ ສຽງກວບກວບກວບພຸ້ນນະ. ກິນຂະໜົມ. ຄັນນ້ອງປາຍົງເອົາໄມ້ຕິດໃສ່ຫູ ແຮ່ງໄດ້ຍິນສຽງດີນະ ໄດ້ຍິນສຽງມັນກັດອັນຂະໜົມກວບກວບກວບ. ອາຍຊິກິນໃໝ່ອີກເລີຍ. ເອີ ໜ້າຮັກ. ນັ້ນ ຍັງບໍ່ຕື່ນເທື່ອ ໄກ່ມາຢຽບຫົວຫັ້ນແລ້ວ. ເອີ ເຈ້ນາຕົນໃສອະ? ວັນນີ້ອ້າຍຫຼ້າໄປຫາຢູ່ຫາກິນເນາະ. ໂດຍ. ເອີ ນ້ອງປາຍົງກຽມເຮັດກິນ. ເອີ ອ້າຍຫຼ້າໄປຊອກກິນຂອງກິນ. ເອີ ນ້ອງປາຍົງກຽມແຕ່ງ ແຕ່ງຢູ່ຄົວກິນ ເຮັດກິນ. ປາຍົງທາສະເໝີນະ. ໂອ້ຍ. ແລ້ວດີຂຶ້ນແລ້ວບໍ່? ບໍ່ດີເທື່ອຫວາ ອັນຫູຫຼານ? ດີແລ້ວ. ດີແລ້ວ. ດີຂຶ້ນ. ດຽວນະ ຍັງບໍ່ໄດ້ເຮັດເທື່ອແມ່ນບໍ່? ອັນເຮັດງົມງວາຍອີ່ຫຍັງ ໄປປະອັນນັ້ນຍັງບໍ່ໄດ້ເຮັດເທື່ອເນາະ. ແຕ່ເຮົາ ແຕ່ວ່າເຮັດກໍບໍ່ໄດ້ແຕ່ມື້ອື່ນ. ອໍ ມື້ອື່ນຫັ້ນແຫຼະ. ເອີ ມື້ແລງນີ້ກໍຈັບໄກ່ກັນຂັງໄວ້ກ່ອນ. ເຈົ້າມັນເຫັນນອກເຕົາເລີຍແມ່ ມັນນອກ ນອກເກົາ ອີ່ຫຍັງ ກິນສົ້ມ. ເບິ່ງເດັກນ້ອຍຂຶ້ນຕົ້ນໄມ້ເດີ ຕົກເລີຍ. ເດັກມັນກິນບໍ່ໄດ້. ໂອ້ ໝາກລິນຈີສຸກແລ້ວບໍ່? ສຸກແລ້ວ ແຕ່ໝົດແລ້ວ. ເອົ້າ ເດັກນ້ອຍມາລັກກິນກັນແລ້ວນີ້. ບໍ່ທັນສຸກດີຊ້ຳເນາະ ມີແຕ່ເຫີມຊື່ໆ ເດັກນ້ອຍ. ເຮີ້ຍ ແນ່ນະ ຂຶ້ນໄດ້ຕົກເລີຍ. ໄກ່ປ້ອງ ຕົກເລີຍ. ປາດ ຂຶ້ນສູງອີກ ລະວັງເດີ. ໄກ່ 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 ໄກ່. ບໍ່ໄດ້ໄປໂຮງຮຽນນຳໝູ່ໃດ. ເຈົ້າຂີ້ດື້ ຕົກມາເຈັບ ຢູ່ໂຮງໝໍໃດ ບໍ່ໄດ້ໄປໂຮງຮຽນໃດ. ຈະໝົດແລ້ວ. ໝົດພລູຈັບໂລ. ເຄື່ອງປະຍົງໃສ່ຖົງຢາງແລ້ວບໍ່? ຊິອໍເດີບໍ່? ໂດຍ. ຝາກໄປທາງໃດ? ຮະ? ແຂວງຫຍັງ? ແຂວງຊຽງຂວາງ. ຈຳປາສັກ. ຈຳປາສັກ ປາດ ຢູ່ພາກໃຕ້ພຸ້ນເນາະ. ຫຼວງນ້ຳທາ. ຈຳປາສັກຢູ່ໃສ? ພາກເໜືອ ພາກກາງ ຫຼືພາກໃຕ້? ບໍ່ຮູ້. ນັ້ນ ບໍ່ຮູ້ວ່າລູກຄ້າຢູ່ທາງພາກໃດຊັ້ນບັດນີ້. ຈຳປາສັກ ຢູ່ລຸ່ມພຸ້ນນະ ເອີ້ນວ່າພາກຫຍັງ? ຢູ່ລຸ່ມສຸດພຸ້ນນະ. ບໍ່ຮູ້ແຫຼະ. ນັ້ນ ເໜືອ ກາງ ໃຕ້. ເປັນເໜືອຕິ? ເໜືອແນວໃດ? ມັນຢູ່ລຸ່ມສຸດພຸ້ນເດ້ ມັນຢູ່ລຸ່ມພຸ້ນເດ້ ຈຳປາສັກ. ບໍ່ຮູ້ແຫຼະ. ຮະ? ໂຖ ເປັນພັນກິໂລພຸ້ນເດ້. ເອີ ໄກແຮງ. ຢູ່ພາກໃຕ້ ຢູ່ພາກເໜືອ ເຮົານີ້ຢູ່ພາກເໜືອ. ລູກຄ້າ ເປັນແຕ່ອັນລູກຄ້າຄົນມົ້ງໝົດແມ່ນບໍ່? ຢູ່ຈຳປາສັກນີ້ແມ່ນຄົນລາວບໍ່ ຫຼືຈັ່ງໃດ? ບໍ່ຮູ້. ອ້າວ ເອີ ເຂົາຄືວ່ານັ້ນເນາະ ຢູ່ໄກເນາະ. ສັ່ງເນາະ. ເອີ ຄືຊິຫຼາຍມື້ຈຶ່ງຮອດໄດ໋ເນາະ ຈຳປາສັກໄກເດ້. ໂອເຄ ດຽວອ້າຍນຶກກັບກ່ອນເດີ. ມື້ນີ້ມາເອົາເຄື່ອງນ້ອງປາຍົງໄປຝາກອະນຸສິດພີ່ນ້ອງເນາະ ແລ້ວກະເອົາເງິນທີ່ລູກຄ້າເພິ່ນໂອນມາໃຫ້ບ່າວນຶກ ບ່າວນຶກກໍໄດ້ກົດເງິນສົດມາໃຫ້ນ້ອງເນາະ. ນ້ອງປາຍົງກໍຕັ້ງໃຈຮຽນເດີ ພັກແລງມາ ຄັນບໍ່ໄດ້ໄປຫາເງິນກໍເບິ່ງຫໍເບິ່ງເຮືອນ ເບິ່ງເປັດເບິ່ງໄກ່ ເບິ່ງໝູເບິ່ງໝາ ຢູ່ນຳອາປົງ. ພໍ່ແມ່ໄປຫາເງິນໄດ້ເງິນມາກໍຝາກມາໃຫ້ ຊື້ຂະໜົມກິນ. ຕັ້ງໃຈຮຽນກ່ອນເດີ. ເອີ ຈົບ ມ.7 ເຖິງວ່າບໍ່ໄດ້ໄປຮຽນຕໍ່ ກໍຕັ້ງໃຈຮຽນໃຫ້ມີຄວາມຮູ້. ເອີ ຈົບ ມ.7 ເອີ ໃຫ້ມີຄວາມຮູ້ ຕັ້ງໃຈຮຽນ. ໂດຍ ໂດຍ. ນ້ອຍໄດ້ໄປຮຽນບໍ່ຮູ້ຫຍັງເລີຍ. ແມ່ນ ໄປເຮັດວຽກບໍ່ຮູ້ຫຍັງ. ເອີ ໄປຈີນຄືເອື້ອຍປາເຢັງເນາະ ເອື້ອຍປາເຢັງກັບເອື້ອຍວີຊິໄປຈີນແລ້ວ. ແຕ່ເຂົານີ້ມີຄົນຊ່ວຍເດ້ ເຂົາໄປທຶນອັນນັ້ນແດ່ ທຶນລັດບໍ? ເອີ ບໍ່ແມ່ນທຶນສ່ວນຕົວເດ້ ຖ້າທຶນສ່ວນຕົວນີ້ມັນຈະແພງ. ເປັນ 50 60 70 80 ລ້ານ ຫຼື 100 ລ້ານພຸ້ນແຫຼະ. ຕັ້ງໃຈຮຽນກ່ອນເດີ ຈົບ ມ.7 ເຖິງວ່າບໍ່ໄດ້ເປັນພະນັກງານກະ ຂໍໃຫ້ເຮົາມີຄວາມຮູ້ ເຮົາກະເຮັດເອງກະໄດ້. ມີຄວາມຮູ້ເຮົາຈະເຮັດເອງກະໄດ້ ບໍ່ຖ້າຕ້ອງເປັນເຈົ້າເປັນນາຍດອກ. ຫຼາຍຄົນຮຽນຈົບກະອັນນັ້ນ ເຮັດເອງເລີຍ ບໍ່ໄດ້ໄປເຮັດນຳລັດ. ເດີ ໄປກັບກ່ອນເດີ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມຮັບຊົມຄລິບນ້ອງປາຍົງແຕ່ຕົ້ນຈົນຈົບເດີ. ຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ລ່ຳລວຍເງິນທອງເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ລາໄປກ່ອນ ບາຍບາຍ ບາຍບາຍພໍ່ແມ່. ບາຍບາຍ See you again.